ຜິດກັນເລື່ອງຫຍັງຫັ້ນນະ? ຍ້ອນສັບສົນ ບໍ່ມີການກິນການຢູ່ນັ້ນແຫຼ້ວ. ພໍ່ປູ່ແມ່ຍ່າເນາະ. ໂດຍ. ແລ້ວເມືອຂໍເຈົ້າຢູ່ພຸ້ນ. ໂດຍ. ກໍເລີຍກັບມາ. ໂດຍ. ຮອດແລ້ວອາທິດໜຶ່ງນີ້ ເຮົາຢູ່ນີ້ ເຮົາເມືອຢູ່ເຮືອນນີ້ ອາທິດໜຶ່ງ. 3 ລ້ານກະສ່ຳນັ້ນແຫຼະ ບໍ່ໄດ້ເອົາຫຼາຍດອກ. ໃຫ້ຊື້ໝູຕົວໜຶ່ງ. ອໍ ຊື້ໝູ. ຊິຈະແຈ້ງຄົນຢູ່ໃນບ້ານເດ້ວ່າ ມັນກັບ ຍອມພໍ່ແມ່ລາວ ລາວໄປນຳພໍ່ແມ່ລາວ ລາວຍອມ ລາວວ່າບໍ່ກິນອີກຢາ ລາວວ່າ ລາວບໍ່ສູບອີກ ລາວວ່າເຮັດວຽກນຳກັນ. ອ້າວ ເນາະ ຖືວ່າກັບມາໃນຮອບປີປາຍ ຢູ່ກັບຮົ່ມກົກໝາກມີ້ ແຕ່ວ່າໝາກກໍບໍ່ມີເນາະພີ່ນ້ອງເນາະ. ເປັນກົກໝາກມີ້ທີ່ເຮົາຮຽກນາມຊື່ວ່າ ບ້ານພູນໝາກມີ້ເດີພີ່ນ້ອງເດີເນາະ ຢູ່ເມືອງນອງ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ພາພີ່ພານ້ອງມາໄກແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ ແຕ່ວ່າກໍໜ້າຈະມາຢຸດຢູ່ບ້ານພູນໝາກມີ້ນີ້ແຫຼະມື້ນີ້ພີ່ນ້ອງ. ກໍມາຢູ່ທີ່ເຂດຂອງທາງນ້ອງພັນເນາະພີ່ນ້ອງເນາະ. ເຂດນີ້ກໍຫຼັກໆເລີຍກໍແມ່ນທາງບ່າວຈັນເນາະ ທາງທີມງານເຮົານີ້ແຫຼະພີ່ນ້ອງເອີຍເນາະ ມາພົບມາເຈີທາງນ້ອງເພິ່ນກໍໄດ້ຊ່ວຍເຫຼືອເບື້ອງຕົ້ນເນາະ ບ້ານເຮືອນຊານລານແປ້ນ ແລ້ວກໍທາງທີມງານ ຫຼືວ່າທາງໝູ່ຊຽງກໍເຄີຍເອົາແນວຢູ່ແນວກິນມາມອບໃຫ້ຢູ່ເນາະພີ່ນ້ອງເນາະ. ຫຼັງຈາກນັ້ນແລ້ວກໍເກີດກັບທາງຄອບຄົວເນາະ ຜິດພາດຫຍັງກັນນັ້ນແຫຼະພີ່ນ້ອງ ກໍໄດ້ປະຮ້າງກັນກັບເມືອບ້ານ. ແລ້ວບັດນີ້ກະທາງຜູ້ເປັນເມຍ ທາງນ້ອງພັນກະກັບມາອີກແລ້ວພີ່ນ້ອງເອີຍເນາະ ມາປະມານ 2 ເຖິງ 3 ມື້ແຫຼະ ຕາມທີ່ທາງອັນຄົນໃນບ້ານເພິ່ນເລົ່າໃຫ້ຟັງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ຖືວ່າເປັນອີກເຄສໜຶ່ງ ອັນນີ້ກະເນາະ ດຽວມາຖາມພູດຄຸຍນຳກັນ. ແຕ່ກ່ອນນີ້ເຮືອນຊານຫຼັງນ້ອຍໆ ພີ່ນ້ອງ ຫຼັງນ້ອຍໆ ຕົນຊິຫະ ຕົນຊິລົ້ມຜຸພັງແດ່ເນາະ. ມາມື້ນີ້ກະເຮືອນກະຫຼັງໃຫຍ່ແລ້ວພີ່ນ້ອງ ແຕ່ວ່າກະນີ້ແຫຼະເນາະ ໄປຕາມການເວລາ ທຸກສິ່ງທຸກຢ່າງກະ ໄປພີ່ນ້ອງເນາະ ດຽວໄປຖາມພູດຄຸຍຮູ້ຈັກນຳກັນອີກເນາະ ສຳລັບເຄສຂອງທາງນ້ອງພັນເນາະ ຕອນນີ້ກໍກັບຄືນສູ່ທາງຄອບຄົວອີກຄັ້ງເນາະ. ເຮືອນກະເຮືອນຫົກເສົາເນາະ. ອໍ ກໍຖືວ່າຫຼັງໃຫຍ່ຢູ່ພີ່ນ້ອງ ແຕ່ວ່າໃສ່ຝາກະຈາດ. ໂອ້ ເອົາ ມາເບິ່ງກ່ອນເນາະ ແຕ່ກ່ອນນີ້ເຮືອນນີ້ຢ້ານແມ່ນອັນນີ້ຢູ່ເສົາແຕ່ກ່ອນນີ້ເນາະ. ເຈົ້າ ນັ້ນແຫຼະ. ໂອ້ ນີ້ເອົາທາງຜູ້ເປັນຜົວເນາະ. ເຈົ້າ. ສະບາຍດີອ້າຍເດີ. ສະບາຍດີ. ໂດຍ ປ້າ ໂອ້ ໂພດແທ້ນີ້ເນາະ. ໃສຢູ່ເທິງພຸ້ນບໍ່? ເຈົ້າ. ເອົາ ເບິ່ງເດີ ຂຶ້ນເທິງເຮືອນ ເຮືອນໃໝ່ແດ່ເນາະ. ປ້າ ໂອ້ ຫຼັງໃຫຍ່ແໜ້ນໜາຄັກອີ່ດອກບາດນີ້ເນາະ. ເຮືອນບ່າວຈັນແຫຼະນີ້ກະ. ໂດຍ ເອົາ ໂດຍ ເອົາ ສະບາຍດີທັງສອງເນາະ ທັງນ້ອງພັນນຳ. ພໍດີຫາກະຂຶ້ນມາມື້ນີ້ ຈັກອ້າຍຢູ່ບໍ່? ເຄີຍເບິ່ງຢູ່ບໍ່? ເຄີຍ. ຮະ? ເຄີຍເຫັນຢູ່. ເຄີຍຢູ່ເນາະ. ໂດຍ. ເພາະວ່າແຕ່ກ່ອນ ແຕ່ເຈົ້າຍັງເຮືອນຫຼັງນ້ອຍໆພຸ້ນ ກໍບໍ່ຊຽງກໍເຄີຍເອົາອັນແນວຢູ່ແນວກິນມາໃຫ້ຢູ່ກ່ອນໜ້າພຸ້ນນະ. ໂດຍ. ແຕ່ວ່າມັນກໍປີປາຍແລ້ວເນາະ ເກືອບ 2 ປີແລ້ວ. ເບິ່ງເດີ ໄດ້ມາແລ້ວກໍເລີຍແວະເຂົ້າມາຖາມ. ຂໍອະນຸຍາດນີ້ໄມແດ່. ອັນໄດ້ລູກນຳກັນຈັກຄົນເກາະ ຊຸມເຈົ້າ? ສອງ. ສອງ. ສອງຄົນບໍ່? ເຈົ້າ. ໂດຍ ສອງຄົນເນາະ. ໂດຍ. ຖ້າວ່າບໍ່ຊຽງຖາມແບບອັນນີ້ເລີຍນີ້ ຊິຮ້າຍຢູ່ບໍ່? ແບບວ່າຊິຖາມເລື່ອງລາວຫັ້ນນະ. ບໍ່ ບໍ່ຮ້າຍບໍ່? ໂດຍ. ໂອ້ ໂດຍ ເອົາ ສາ ກ່ອນອື່ນດຽວ ອັນເຮືອນຫຼັງນີ້ທາງບໍ່ຈັນເຮັດໃຫ້ອັນນີ້ເນາະ. ໂດຍ. ທາງບໍ່ຈັນກໍຕິດຕາມຢູ່. ອັນເຈົ້າເມືອບາງຫັ້ນນັ້ນ ເມືອຢູ່ບ້ານຫຍັງເກາະນ້ອງພັນ? ບ້ານກະຫານ. ບ້ານກະຫານ. ບ້ານກະຫານເນາະ. ໂດຍ. ເປັນບ້ານເກີດເມືອງນອນຢູ່ຫັ້ນເລີຍບໍ່? ໂດຍ. ເມືອແຕ່ເຫິງແລ້ວບໍ່ ເມືອຫັ້ນນະ? ເຫິງແລ້ວ ປີໜຶ່ງແລ້ວ. ປີໜຶ່ງແລ້ວ. ອໍ ແຕ່ວ່ານານໄດ້ຊະເນາະ. ໂດຍ. ດຽວຍ້ອນເວລາກ່ອນຊະເນາະ. ອັນເລີ່ມໆ ແລກໆ ເລີຍນະ ເປັນຈັ່ງໃດຄືໄດ້ແຍກຍ້າຍກັນເນາະ? ມັນເກີດກັນແບບໃດນີ້ນະ ສາເຫດ? ເກີດ ກໍຜິດກັນນັ້ນແຫຼະ ແຕ່ປະກັນແລ້ວ ແຕ່ພົບກັນອີກແຫຼະ. ເຮົາຊິໄປຫາ ແຕ່ບໍ່ມີລົດແດ່ ບໍ່ມີເງິນແດ່ ບ້ານໄກເຫັນ. ມັນກໍນານຢູ່ແຫຼະ. ໂດຍ ຕອນແລກໆ ນັ້ນຜິດກັນເນາະ. ເຈົ້າ. ຜິດກັນເລື່ອງຫຍັງຫັ້ນນະ? ຍ້ອນສັບສົນ ບໍ່ມີການກິນການຢູ່ນັ້ນແຫຼະ. ເຂົ້ານ້ຳຊ້ຳປານີ້ບໍ່? ເຈົ້າ ແມ່ນແຫຼະ. ໂອ້ ໄດ້ຢູ່ໄດ້ກິນນີ້ແຫຼະເນາະ. ໂດຍ. ໂຕນີ້ກໍປັດໄຈຫຼັກເລີຍແຫຼະນີ້ ຖ້າບໍ່ມີນີ້ກໍ ແຕ່ວ່າເຮົາກໍຈຳເປັນຕ້ອງຫາໂຕນີ້ເນາະ. ເຈົ້າ ແມ່ນແຫຼະ. ບັດນີ້ທາງອັນນ້ອງພັນບໍ່ເມືອ ຫຼືວ່າທາງນີ້ ອັນນີ້ແບບໃດນີ້ນະ? ຂ້ອຍ. ເຈົ້າເປັນຄົນເມືອຊັ້ນບໍ່? ໂດຍ. ປີປາຍແລ້ວເນາະ. ໂດຍ. ນີ້ກໍລາວ ບໍ່ຮອດປີ 9 ເດືອນ. ນີ້ກໍລາວຊິເອົາອີກ ລາວວ່າຍອມບ່ອນພໍ່ແມ່ເຮົາ ລາວວ່າ ພໍ່ແມ່ລາວໄປຍອມຢູ່ພຸ້ນ. ໃຫ້ຂ້ອຍເມືອອີກ ປີໜຶ່ງແລ້ວ ເຮົາຢູ່ ເມືອຢູ່ເຮືອນພໍ່ແມ່ນະ. ແປວ່າທາງອັນພໍ່ແມ່ ທາງພໍ່ປູ່ແມ່ຍ່າເນາະ. ໂດຍ. ແລ້ວເມືອຂໍເຈົ້າຢູ່ພຸ້ນ. ໂດຍ. ກໍເລີຍກັບມາ. ໂດຍ. ຮອດແລ້ວອາທິດໜຶ່ງນີ້ ເຮົາຢູ່ນີ້ ເຮົາເມືອຢູ່ເຮືອນນີ້ ອາທິດໜຶ່ງນະບໍ່? ໂດຍ. ເອົ້າ ບັດໄດ້ຍິນອັນທາງບ່າວນັ້ນລາວວ່າ ຄືວ່າຫາກະມາສອງສາມມື້ນີ້ ບໍ່ແມ່ນບໍ່? ບໍ່. ອາທິດປາຍແລ້ວເນາະ. ດົນແລ້ວ. ເພາະວ່າພໍ່ລາວຢູ່ຂ້າງທາງ ກ່ອນຊິແວ່ເຂົ້າມານີ້ເດ້. ຈັກລາວຊື່ບໍ່ຊັ້ນເດີ ຢູ່ໃນໂທລະສັບນີ້ແຫຼະ ອ້າຍຖ່າຍຄລິບຢູ່. ລາວທັກທາຍ. ບໍ່ໄດ້ກໍກັບເມືອ ຂໍແລ້ວກັບມາຢູ່ນຳກັນບາດນີ້ເນາະ. ໂດຍ. ດີແລ້ວ ສ້າງຄອບຄົວນຳກັນ ຫາຢູ່ຫາກິນບາດນີ້. ໂດຍ. ມັນທີ່ຜ່ານມາກໍມັນຜິດພາດຫຍັງກໍຈັບມືກັນ ຂໍໂທດຂໍອະໄພກັນເນາະ. ໂດຍ. ມັນບໍ່ດີບໍ່ງາມ ມາເລີ່ມກັນໃໝ່ບາດນີ້ ມີຫຍັງກໍຫາສູ່ກິນເນາະ. ໂດຍ. ຄືວ່າພາກັນໄປເຮັດວຽກຫຍັງເກາະກີ້ນີ້? ເຮັດວຽກ ຈຸດຖ່ານໃຫ້ເພິ່ນເຂົາ ຈຸດຖ່ານ. ຈຸດຖ່ານ. ຖ່ານ. ໂດຍ. ດັງໄຟນີ້ ຖ່ານແບບດັງໄຟນີ້ບໍ່? ໂດຍ. ເຈົ້າ ນັ້ນແຫຼະ. ເປັນວັນບໍ່ ແບບໃດນີ້ນະ? ຈູດເປັນຄຸ້ມໃຫ້ເຂົາ. ເປັນຄຸ້ມ ລະມື້ເຈັດ ສອງສາມຄຸ້ມກະ 4-5 ແສນລາວໃຫ້. ໂອ້ ມື້ໜຶ່ງນີ້ໄດ້ຈັກຄຸ້ມ? ຄຸ້ມໃຫຍ່ເດ້. ດົນໄດ້ ເທື່ອດຽວຈູດໄດ້ອາທິດໜຶ່ງຈັ່ງເອົາ. ຄຸ້ມໃຫຍ່ເດ້ ບໍ່ແມ່ນຄຸ້ມນ້ອຍນະ. ຄຸ້ມໃຫຍ່ເລີຍເນາະ. ໂດຍ. ຢູ່ໃນບ້ານນີ້ບໍ່? ເຈົ້າ. ໂດຍ. ຢູ່ໃນບ້ານນີ້ເລີຍ. ເປັນວ່າຄຸ້ມຄືເຕົາອົບນີ້ບໍ່? ໂດຍ. ເຈົ້າ. ເຈົ້າວ່າຢູ່ຂວາມືນີ້ບໍ່ຈັກ ກີ້ນີ້ບໍ່ຈັກບໍ່? ບໍ່ແມ່ນ ເຮົາທາງນີ້. ໂອ້ຍ ລົງໄປທາງບ້ານນີ້ບໍ່? ເອີ. ອ້າວ ດີແລ້ວຊະເນາະ ມີວຽກມີງານເຮັດເນາະ. ໂດຍ. ມັນເປັນແບບວ່າຄົນລາວເຮົາບໍ່ຈ້າງ ຫຼືວ່າທາງຈີນ? ຄົນລາວລຸ່ມເຮົານັ້ນແຫຼະ. ອໍ ໃຄຢູ່ຊະເນາະ. ເຂົາກະຍັງໄປຂາຍຕໍ່ ແຈກໄປຂາຍຕໍ່ຢູ່ເມືອງອີກ ເຂົາ. ແພງໄດ໋ຖ່ານນະ ສອບໜຶ່ງກະເປັນ 60-70 ພັນພຸ້ນ. ບໍ່ ນີ້ກະ 30 ກະຍັງລາວບໍ່ຊື້. 30 ກໍສົ່ງໃຫ້ຢູ່ເມືອງນອງ ແຕ່ຍັງເຂົາເອົາອັນນີ້ຄ້າງແຫຼະຖ່ານ. ບໍ່ ຢ້ານມັນຫຼາຍເດ້ເນາະ. ຫຼາຍ ມັນຫຼາຍ ມັນກໍບໍ່ເປັນລາຄາເນາະ. ຜູ້ນີ້ບໍ່ລູກສາວນະ? ໂດຍ. ເອົາ ເອີ້ນລາວມານັ່ງນຳກັນ. ອັນນີ້ນັ່ງ ອັນນີ້ສັງນອນ ອັນນີ້ເຢີ. ຈັກປີແລ້ວຜູ້ນີ້ນະ? ຮອດແລ້ວ 6 ປີ. 6 ປີບໍ່? ໂດຍ. ໜ້າຢາກຄ້າຍຄືພໍ່ເນາະ. ໂດຍ. ຢາກຄ້າຍຄືພໍ່ ຄົມຄືພໍ່ໄດ໋. ເຍາະປານໃດເຍາະ? ໄດ້ລູກສອງຄົນເນາະ. ໂດຍ. ຜູ້ເອື້ອຍນັ້ນຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ເຈົ້າ. ໂອ້ ແມ່ເຖົ້າກໍເຖົ້າແລ້ວ ບໍ່ມີຜູ້ຕັກນ້ຳໃຫ້. ເອົ້າ ບັດລູກຜູ້ໃຫຍ່ນັ້ນ ລາວຊິເຮັດວຽກໄດ້ຢູ່ບໍ່ ສະໄປຢູ່ນຳລາວ? ວ່າເຮັດວຽກໄດ້ ຕັກນ້ຳກໍ ຕຸກນ້ອຍໆນີ້ກໍໄດ້ສອງສາມຕຸກນະ. ຕຸກນ້ຳກິນນີ້ເນາະ. ໂດຍ. ພໍໄດ້ຊ່ອຍແມ່ເຖົ້າເນາະ. ໂດຍ. ຊ່ອຍວຽກຊ່ອຍງານ. ກັບມາຢູ່ວຽກງານນຳກັນ ແລ້ວກໍສ້າງຄອບຄົວໃໝ່. ໂດຍ. ບໍ່ໄດ້ມີແບບເສຍຮີດເສຍຫຍັງບໍ່ນີ້ນະ ຢູ່ພີ້ນະ ໂທດເດີ. ເອົາ ກໍເສຍແຫຼະ. ເສຍຫຍັງແດ່ ແບບໃດແດ່? ລາວໃຫ້ແຕ່ງດອງໃໝ່ແຫຼະ. ໂອ້ ຊິຜູກແຂນໄວ້ບໍ່ອ້າຍນີ້? ນັ່ງນີ້ເດີ ນັ່ງລົງ. ອັນອ່ອນໆ ດອກສະແກ້ວ. ອໍ ເອົາປະເລີກແລ້ວກັບຫາກັນໃໝ່ແລ້ວ ຊິແຕ່ງດອງໃໝ່ໃຊ່ບໍ່? ໂດຍ. ໂອ້ ຊິບໍ່ແມ່ນເສຍຄ່າດອງໃໝ່ອີກບໍ່ສະບາດນີ້? ບໍ່ໃຫ້ ຊິບໍ່ເສຍຄ່າດອງຄ່າສິນສອດໃໝ່ຊະບໍ່? ສ່ຳໄດ້ເມຍໃໝ່ແລ້ວຊະເນາະ ຫຼືວ່າບໍ່ໄດ້ນັ້ນບໍ່? ຕ້ອງແຕ່ງໃໝ່ຊະບໍ່? ກະແມ່ນແຫຼະ ໄດ້ເງິນກະໄປແຕ່ງໃໝ່ແຫຼະ. ໄດ້ເງິນ ຍັງຫາເງິນຢູ່ກໍຍັງບໍ່ໄດ້ ຍັງກິນເຂົ້າກໍບໍ່ມີ. ມັນຊິໄດ້ແຕ່ງກັນຢູ່ບໍ່ເຈົ້ານີ້? ຄ່າດອງນີ້ເທົ່າໃດກໍຄ່າດອງ? ກໍໄດ້ເງິນກໍ 2-3 ລ້ານກໍສ່ຳນັ້ນແຫຼະ ບໍ່ໄດ້ເອົາຫຼາຍດອກ. ໃຫ້ຊື້ໝູໂຕໜຶ່ງ. ອໍ ຊື້ໝູ. ຊິຈະແຈ້ງຄົນຢູ່ໃນບ້ານເດ້ວ່າ ມັນກັບໄປເອົາຜົວເກົ່າແລ້ວ. ໂອ້ ແຈ້ງໃຫ້ຮັບຮູ້ນຳກັນເນາະ ໂດຍ ວ່າກັບມາຢູ່ນຳກັນແລ້ວເນາະ. ໂດຍ. ເພິ່ນຊິເວົ້າກັບຜູກຮີດຜູກຫຍັງຫັ້ນແຫຼະເນາະ. ໂດຍ. ເງຍໂລທາງຕະຕັງໃຫ້. ແມ່ນຫຍັງກໍ ວ່າເຮືອນບ່າວຈັນຊິເບິ່ງນີ້ມັນຊິໄປໝົດແລ້ວ ຜ້າກະຈາດເນາະ. ໂດຍ. ໂອ້ ຈັກປີແລ້ວລາວເຮັດໃຫ້ນີ້? ດົນແລ້ວ ແຕ່ເຫິງແລ້ວເດ້ເນາະ. ແຕ່ວ່າກໍມັນກໍຍັງແໜ້ນຢູ່ເດ້ເນາະ. ແໜ້ນນີ້ແຫຼະ. ຄັນໃສ່ໃໝ່ກໍໃສ່ຕອນນີ້ແຫຼະ. 2 ປີ 3 ປີແລ້ວເຂົາເຮັດ ປະມານສ່ຳນັ້ນແຫຼະ ແຕ່ເຂົາເຮັດໃຫ້. ຢ່າສຽງດັງ. ນັ່ງສະໄລ ໃຫ້ລາວລົງຫຼິ້ນລຸ່ມພຸ້ນກ່ອນກໍໄດ້. ປ້າໄມ່ແຊງ ປ້າແມ່ຈອບເດີ ຈະໄດ້ປະ ຈະອັກກີ ແຊງ ນັ່ງ. ບົກຫຍັງຊະນັ້ນນະ? ເຂົ້າບໍ່? ໂອ້ ເຂົ້າສານບໍ່ນັ້ນນະ? ໂດຍ. ໂອ້ ເນາະ ສອບແນວໃດເກາະຢູ່ພີ້ນະ? ສອບ 600,000 ຍັງຕິດໜີ້ລາວອີກນີ້. ອັນນີ້ໄດ໋. ຕິດໜີ້ເທົ່າໃດນະ? 600,000 ໄດ໋. ເອົ້າ ຍັງເຮັດວຽກ. ເອົາເຂົ້າມາກິນກ່ອນຊັ້ນບໍ່? ໂດຍ. ເຂົ້າຢູ່ໃສເອົາ? ຢູ່ບ້ານ. ຢູ່ບ້ານ. ເອົາຢູ່ໃນບ້ານນີ້ບໍ່? ໂດຍ. ສອບລະ 600,000 ເນາະ. ເອົາເຂົ້າມາກິນ ແລ້ວເຮົາກໍໄປເຮັດວຽກ ແລ້ວຈັ່ງໄດ້ເງິນໄປ ຈັ່ງໄປຈ່າຍລາວເນາະ. ໂດຍ. ເພື່ອເຂົ້າເບິດ ເພື່ອຫາເງິນໃຊ້ເບິດ ບັດໂຕນີ້ກໍເບິດແລ້ວບໍ່? ເບິດ. ໂອ້ ເນາະ ໂລ່ງພີ່ນ້ອງເອີຍເນາະ. ແຕ່ວ່າໜຶ້ງເຂົ້ານີ້ໜຶ້ງຢູ່ເທິງພີ້ອັນນີ້ເນາະ. ໂດຍ. ຄືອັນບໍ່ເຮັດຄົວຢູ່ຂ້າງລ່າງພຸ້ນເນາະ? ບໍ່ມີເງິນເຮັດເຮືອນ. ແບບວ່າເຮັດໝ່ອງອັນເປັນຄົວ ເຮັດໜຶ້ງເຮັດຢູ່ເຮັດກິນຂ້າງລ່າງພຸ້ນນະ ບໍ່ໄດ້ບໍ່? ບໍ່ມີອັນນັ້ນ ເກັບໄປກວ່າໜຶ່ງໂຕ. ບໍ່ມີໄມ້ເຮັດ. ບໍ່ມີໄມ້ບໍ່? ເກັບໄປນະ ເກັບໄປປະຕິບັດ. ໂອ້ ນີ້ເນາະ ບໍ່ຈຸນີ້ເບິ່ງນີ້ດຳເບິດເລີຍນີ້. ດຳໄວ້ ບໍ່ມີເຮືອນຄົວ. ສັງກະສີດຳເບິດເລີຍ ບໍ່ງາມເນາະ. ບໍ່ງາມ. ຄັນວ່າເລືອກໄດ້ນີ້ ຈຸຢູ່ຂ້າງລ່າງເນາະ. ໂດຍ. ເຮັດຫ້ອງຄົວ ເຮັດຕໍ່ກະເທີບອອກໄປ ເຮັດຫ້ອງຄົວ ເຮັດຢູ່ເຮັດກິນຂ້າງລ່າງຫັ້ນນະ. ໂດຍ. ມັນຈັ່ງເຮືອນນີ້ຈັ່ງບໍ່ດຳ. ໂດຍ. ມັນຊິເປັນຄືເຮືອນຫຼັງເກົ່າຕອນນັ້ນແຫຼະ. ແມ່ນ. ເນາະ ມຸ້ງໝອນ ຜ້າຫົ່ມ ຜ້າແພກໍມີຊ່ຳນີ້ເນາະ. ໂດຍ ຊ່ຳນີ້ແຫຼະ. ບໍ່ໄດ້ມີບໍ່ ໃສ່ດອກຟືນດອກໄຟຢູ່ໃສນີ້ນະ? ບໍ່ມີ. ອັນຍັງບໍ່ທັນໄດ້ມີໄຟບໍ່ເຮືອນຊຸມເຈົ້າ? ໂດຍ. ໄຟແສງອາກາດແລ້ວບໍ່ມີບໍ່ອ້າຍ? ແສງອາທິດ ແຜງໂຊລາເຊວບໍ່ໄດ້ມີບໍ່? ບໍ່ມີ. ຢູ່ບ້ານນີ້ເຂົາເຈົ້າກໍນິຍົມໃຊ້ຄືກັນບໍ່? ລາວກໍມີ ໃຜລາວໃຊ້. ແຜງໂຊລາເຊວແບບເປັນແຜ່ນນັ້ນນະ ມີ ຮູ້ຢູ່ບໍ່? ແຜ່ນສາກນັ້ນ. ແຜ່ນສາກຫັ້ນເດ້ ສະປອດໄລ. ສະປອດໄລ. ລາວ ຊື່ແລ້ວ ເພແລ້ວຕົວນັ້ນ ຊື້ຊຸດກ່ອນນັ້ນ. ອໍ ເຄີຍຊື້ມາໃຊ້ຢູ່. ບ່າວຕຽງ ບ່າວຕຽງມາ ບ່າວນະ ບ່າວລີຊື້ໃຫ້ ເພແລ້ວ. ເອີ ເສຍແລ້ວຕອນນັ້ນເນາະ. ດົນແລ້ວເຂົາຊື້. ແບບນີ້ ໝໍ້ເຮັດກິນກໍບໍ່ມີ ມີແຕ່ສອງໃບ. ມີແຕ່ຊ່ຳນີ້ເນາະ. ໂດຍ ຈານກໍບໍ່ມີ. ເກືອນີ້ເນາະ. ໂດຍ ເກືອກັບໝາກພິກເນາະ. ໂດຍ ເອົາເນາະ ຄ່ອຍສ້າງຄ່ອຍເອົາຫັ້ນແຫຼະເນາະ. ໂດຍ ກຳລັງເທົ່າກັບເລີ່ມຕົ້ນໃໝ່ເດ້ນີ້ເນາະ ມາຢູ່ນຳກັນນີ້. ຄ່ອຍຂາດແລ້ວກໍຄ່ອຍຊື້ເອົາຫັ້ນແຫຼະເນາະ. ໂດຍ ໄປປັບປຸງເອົາຫັ້ນແຫຼະ. ແຕ່ວ່ານອນກາງຄືນນີ້ມືດອັນນີ້ເນາະ. ມືດ. ໄຄດອກນີ້ ເຮົາພາກັນຢູ່ນີ້ກໍເດີ່ນດິນກໍເດີ່ນຂອງຈຸມເຈົ້າເລີຍລະວ່າບໍ່ ດິນນະ? ອັນນີ້ດິນນີ້ບ່າວຈັນຊື້ໃຫ້. ດິນນີ້ນະ. ໂອ້ ດິນນີ້ກໍຊື້ໃຫ້ແລ້ວ. ອໍ ຊື້ດິນແລ້ວກໍປູເຮືອນໃຫ້ເລີຍ. ໂດຍ. ອໍ ໂອ້ ສຳບາຍແລ້ວຊະເນາະ. ແຄມເຮືອນນີ້ເລີຍເດ້ ນອກເຮືອນນະ ເຂົາບໍ່ໃຫ້. ຄັນຊິເວົ້າກໍພໍໄດ້ປູເຮືອນຢູ່ເນາະ ດິນນະ. ໂດຍ. ເອົາໄດ້ກໍບໍ່ໄດ້ ພໍໄດ້ປຸກ ພໍໄດ້ຢູ່ເຮືອນເນາະ ພໍຢູ່ເຮືອນຊານກໍບໍ່ໄດ້ວ່າເຮົາມີທຸລະກິດຫຍັງຕ່າງໆ ພໍໄດ້ຊົນຢູ່. ໂອ້ຍເນາະ ບໍ່ໄດ້ເມືອພຸ້ນອີກແລ້ວລະວ່າບາດນີ້. ບ້ານກະຫານ. ບໍ່. ອັນນີ້ເມືອນຳກະທາງພໍ່ປູ່ແມ່ຍ່າແຫຼະ ເມືອຂໍເນາະ. ໂດຍ ກໍຈັ່ງມາ. ໂດຍ. ຄັນວ່າເມືອແຕ່ທາງຜົວນີ້ ກໍເຈົ້າກໍຊິມາຢູ່ບໍ່? ບໍ່. ເອົ້າ ເປັນຈັ່ງໃດຄືວ່າບໍ່ມາ? ບໍ່ມາ. ຄັນພໍ່ແມ່ລາວໄປ ເຮົາເມືອ. ຄັນລາວໄປຜູ້ດຽວລາວ ເຮົາບໍ່ເມືອ. ນີ້ທາງປູ່ຍ່າໄປບອກເນາະ. ໂດຍ. ກັບມາຢູ່ນຳກັນຊະເນາະ. ໂດຍ. ມາຮັກແພງກັນ. ເອົາ ດີແລ້ວພີ່ນ້ອງເອີຍ. ໂອ້ຍ ນີ້ກໍຄ່ອຍສ້າງຄ່ອຍປັບເອົາບາດນີ້ເນາະ. ໂດຍ. ດີແລ້ວ ຍັງບໍ່ທັນໄດ້ເລີກວຽກເດ້ນີ້ ຊຸມເຈົ້າກໍເນາະ. ໂດຍ. ຍັງຊິໄປອີກຢູ່ບໍ່? ໄປແຫຼະ ຈັກໜ້ອຍໄປເບິ່ງຄືນຢູ່ຫັ້ນແຫຼະ. ເອີ ຈັກໜ້ອຍກໍໄປຢູ່ເນາະ. ໂດຍ. ຫຼືວ່າໃສ່ໜ້າຕົງໜ້າຕ່າງນີ້ຈະດີຢູ່ ແຕ່ວ່າເນາະ ເສຍຝາກະຈາດເນາະ. ໂດຍ. ຖ້າເປັນຝາຈະບີກໍຊິງາມຢູ່ ຝາກະຈາດກໍຫຼຸດເບິດເລີຍ. ຢ້ານນີ້ແຫຼະມັນພັງໝົດນີ້. ເອີ ມັນກໍບໍ່ຕີແລ້ວເນາະ. ໂດຍ. ມັນຝາກະຈາດ. ຢາກໄດ້ເຮືອນຄົວກໍ ແຕ່ບໍ່ມີເງິນ. ເຮືອນຄົວກໍເຮັດຢູ່ຂ້າງລ່າງຊະເນາະ. ໂດຍ. ຢູ່ເທິງນີ້ ນີ້ມັນດຳເນາະ ສັງກະສີນຳ ອັນນີ້ຄືອັນນີ້ຈົນໄໝ້ເບິດແລ້ວເນາະ. ໂດຍ. ມັນຈົນດຳ ມັນຈົນກູດເບິດແລ້ວ. ຮ້ອນແທ້ນີ້ເນາະ. ໂດຍ. ໃຄຢູ່ບ້ານຊຸມເຈົ້ານີ້ຍັງວ່ານ້ຳໃນນີ້ອຸດົມສົມບູນຢູ່ເນາະ. ໂດຍ. ຄືວ່າໄປອາບນ້ຳຢູ່ຫ້ວຍນີ້ບໍ່? ຢູ່ຫ້ວຍນະ. ເອີ ນ້ຳໃນກໍບໍ່ໄດ້ຂາດເນາະ. ໂດຍ. ວ່າໂອເຄຢູ່ພີ່ນ້ອງ. ເອົາ ສະດຽວທາງນ້ອງພັນດຽວຍ່າງໄປລົດບໍ່ຊຽງ ດຽວໄປເອົາອັນຖົງຍັງຊີບເນາະ. ໂດຍ. ເອົາຖົງຍັງຊີບມາຝາກພີ່ນ້ອງເອີຍ ວ່າມື້ນີ້ກໍຂຶ້ນມາກໍຖືວ່າໄກຢູ່ເດ້. ວ່າ ໂດຍ ຈົບຈາກນີ້ແລ້ວ ບໍ່ຊຽງກໍຊິເລາະອອກເມືອເລີຍ ວ່າຢ້ານມັນຄ່ຳແດ່. ໂດຍ. ໄປເນາະ ເອົາລະພີ່ນ້ອງເອີຍ. ໂອ້ ຮ້ອນເນາະ. ໂດຍ. ເບິ່ງເດີ ໂອ້ ເນາະ. ອັນນີ້ນ້ຳຕັກມາແຕ່ໃສຊະນີ້ເນາະ? ນ້ຳບາດານ. ນ້ຳບາດານ. ນ້ຳບາດານບໍ່? ໂດຍ. ອໍ ໝາກພ້າວເນາະ ຜະລຶກແທ້ນີ້ບໍ່? ໂດຍ. ເປັນປຽງຢູ່ນີ້ເນາະ ໝາກພ້າວຫຼາຍພີ່ນ້ອງ ຢູ່ບ້ານເພິ່ນນີ້ ຊ່ຳຊິກິນ. ນີ້ແຫຼະນີ້ ເຮັດຫ້ອງຄົວນີ້ ຈຸຢູ່ລຸ່ມນີ້ກໍໄດ້ນີ້. ໂດຍ. ຫຼືວ່າເຮັດແຍກກໍໄດ້ ດິນຮອດໃສກໍ ກວ້າງຮອດໃສ? ຮອດພີ້ບໍ່? ໂດຍ. ຕໍ່ເຊຍອອກມານີ້ເນາະ ເຮັດໝ່ອງຈຸໄຟຢູ່ນີ້ ຄັກຢູ່. ໂດຍ ຄັກ. ນີ້ເດ້ນີ້ ເສົານີ້ກໍມີຢູ່. ໂດຍ. ເສົານີ້ກໍພັງນີ້ ພັງສອງຫຼັກນີ້ ດຶງລົງມານີ້ ໃສ່ສັງກະສີ ສັງກະສີຊື້ນັ້ນບໍ່ມີໄມ້. ຄືວ່າແລ້ວເນາະ ມັນ ໂດຍ ຍາກພີ່ນ້ອງເອີຍ. ໂອ້ ມັນຊິຢູ່ເທິງເຮືອນພຸ້ນ ມັນຈັ່ງຊິບໍ່ດຳຫັ້ນນະ. ໂດຍ. ໄປ ໄປເອົາຖົງຍັງຊີບໃຫ້ລາວກ່ອນ. ໄປ ບາດນີ້ເນາະ. ໂດຍ. ໂອ້ ຮັບຈ້າງເຜົາຖ່ານເນາະ. ໂດຍ. ໂອ້. ຢູ່ບ້ານກະຫານຢູ່ພຸ້ນນະເນາະ. ໂດຍ. ເກືອບປີແລ້ວຈະເວົ້າບໍ່ ທີ່ວ່າເລີກ? ປີໜຶ່ງເລີຍ. ປີໜຶ່ງແລ້ວບໍ່? ໂດຍ. ເອົາຢູ່ນີ້ກ່ອນກໍໄດ້. ອັນ ຍ້ອນວ່າອັນນັ້ນເປັນໄດ້ ຄືໄດ້ຜິດເລີກລາກັນແລກໆເລີຍນະ? ຜິດຍ້ອນລາວສູບຢານີ້. ອໍ ເປັນແນວບໍ່ດີຈັ່ງຊີ້ບໍ່? ໂດຍ. ນີ້ກໍລາວໄປເອົາອີກ ລາວຍອມພໍ່ແມ່ລາວ ລາວໄປນຳພໍ່ແມ່ລາວ ລາວຍອມ ລາວວ່າບໍ່ກິນອີກຢາ ລາວວ່າ ລາວບໍ່ສູບອີກ ລາວວ່າເຮັດວຽກນຳກັນ. ຕອນນັ້ນລາວບໍ່ເຮັດວຽກ ມີແຕ່ສູບຢາ ບໍ່ມີຢາ ລາວມີແຕ່ນອນ. ຄັນເຮົາເວົ້ານີ້ລາວຕີ ເຮົາກໍເລີຍຊິເມືອ. ອໍ ຕອນນັ້ນບໍ່? ໂອ້ ໂດຍ ບໍ່ລຸກ ບໍ່ລຸກ ບໍ່ນອນ ລຸກຂຶ້ນ. ຍົວນະ ຍົວນ. ອໍ ເອົາງ່າຍໆ ສາເຫດກໍຄືເກີດຈາກໂຕນີ້ເນາະ. ໂດຍ. ໂດຍ ໂດຍ. ເອົາ ບັດນີ້ກໍກັບມາ ບັດນີ້ຊິບໍ່ເປັນຄືເກົ່າ? ບໍ່ຮູ້ແຫຼະ ກະເພິ່ງເມືອແຫຼະ ເຮົາບໍ່ຮູ້ຈິດໃຈລາວ ແຕ່ລາວວ່າຢາກປ່ຽນຢູ່ ລາວວ່າ. ເອົາຊະເນາະ ມີແຕ່ວ່າກັບມາບັດນີ້ກໍປະຄັບປະຄອງເບິ່ງກັນເນາະ ຖ້າມັນບໍ່ດີບໍ່ງາມກໍໂຍ ໜີໂລດເດ້. ເພາະເລື່ອງໂຕນີ້ນີ້ອັນຕະລາຍເດ້ ຄົນຢູ່ບ້ານສະແລວນີ້ກໍຫຼາຍຄອບຄົວຢູ່. ເຮົາເມືອນີ້ກໍເມືອແບບພໍ່ແມ່ລາວວ່າລັບຢູ່ເນາະ ລາວວ່າເຈົ້າເມືອແບບເຮົາເວົ້າລູກເຮົາ ລາວວ່ານະ. ລາວເຮັດ ລາວວ່າເຮັດນຳກັນ ລາວວ່ານະ ໃຫ້ລູກລາວປ່ຽນ ລາວເວົ້ານະ. ເລີຍແບບພໍ່ແມ່ລາວວ່າຍອມຢູ່ ພໍ່ແມ່ເຮົາເວົ້ານຳພໍ່ແມ່ເຮົາກໍເລີຍຍອມ ເຮົາກໍເລີຍຊິເມືອ. ເລີຍມາສ້າງຄອບຄົວໃໝ່ລອງເບິ່ງເນາະ. ໂດຍ. ເອົາ ສາເຫດທີ່ເລີກລາເມືອກໍເກີດຈາກໂຕນີ້ເນາະ. ໂດຍ. ໂອ້ ໂຕນີ້ອັນຕະລາຍແຫຼະພີ່ນ້ອງ ຖ້າເຂົ້າໄປນີ້ ໂອ້ຍເນາະ. ໂດຍ. ເອົາ ເອົາເດີເນາະ ລອງເອົາແລ້ວເນາະ. ໂດຍ. ປະຄັບປະຄອງກັນໃໝ່ ເລີ່ມຕົ້ນໃໝ່ເນາະ. ໂດຍ. ຕັ້ງແຕ່ມານີ້ລາວກໍໂອເຄຢູ່ແລ້ວວ່າ? ໂອເຄຢູ່ ແບບລາວບໍ່ໄປອີກ ຕອນຄືນລາວບໍ່ໄປ. ຕອນນັ້ນ ກາງຄືນກໍໄປໝົດມື້ ກາງເວັນກໍບໍ່ເຫັນ ກາງຄືນກໍບໍ່ເຫັນ. ຕອນແຕ່ຕະກີ້ຫັ້ນບໍ່? ເອີ ຕະກີ້ນັ້ນນະ. ໄປນຳກັນຕະຫຼອດເນາະ. ແບບລາວໄປ ໄປ ຫາເຮັດວຽກເຂົານັ້ນແຫຼະ. ເຮັດວຽກກໍໄດ້ເງິນໝົດ ສູບ. ໂອ້ ເນາະ ພີ່ນ້ອງ ເວົ້າຍາກແລ້ວ ເວົ້າໂຕນີ້ເນາະ. ໂດຍ. ເອົາເບິ່ງກ່ອນຊະ. ອຶບ ເອົາລະ ບໍ່ສຽງກໍມີແຕ່ເຂົ້າເດີ ຖົງຍັງຊີບ ກັບ ໂດຍ ໝີ່ຢູ່ໃນຖົງນີ້ແຫຼະເດີ. ໂດຍ. ເອົາລະ ຂອບໃຈ. ແລ້ວກໍເອົາເພີ່ມອີກຈັກຖົງໜຶ່ງໄດ້ກໍໄດ້ ແຕ່ວ່າເພື່ອຊິໄດ້ມາພີ່ນ້ອງ. ເອົາເພີ່ມອີກຖົງໜຶ່ງໄດ້ກໍໄດ້ ເຂົ້າໜຽວເດີ. ໂດຍ. ເອົາໄວ້ໃຫ້ລາວພໍໄດ້ໜຶ້ງ ໂດຍ ກິນເນາະ. ໂດຍ. ເອົາ ຂໍຕົວເດີນທາງກ່ອນບັດນີ້ເດີ. ໂດຍ. ໂດຍ ໂດຍ ເອົາເນາະ ສະບາຍດີເນາະ. ສະບາຍດີ. ນ້ອງພັນ ພີ່ນ້ອງເອີຍເນາະ. ໂອ້ຍ ເອົາ ກັບມາຢູ່ແລ້ວບັດນີ້ກະໄດ້ຮັກແພງກັນເບິ່ງແຍງກັນເນາະ. ໂດຍ. ເອົາເບິ່ງເດີ. ໄປ ຫັ້ນລະ ໄປເຮັດວຽກງານຕໍ່ບັດນີ້ເນາະ. ຜູ້ນີ້ແຫຼະລູກເນາະ. ໂດຍ. ໂອ້ ໃສລູກອີກຜູ້ໜຶ່ງ? ຜູ້ໜຶ່ງພຸ້ນຢູ່ເຮືອນແມ່ເຮົານະ. ຢູ່ນຳແມ່ເນາະ. ໂດຍ. ໂດຍ ໂດຍ ໄປຫັ້ນແຫຼະເນາະ ຕາມນັ້ນແຫຼະ. ດຽວຄັນມີໂອກາດ ດຽວຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ກໍຂອບໃຈ. ໂດຍ ໂດຍ ເອົາ ໃຫ້ໂຊກໃຫ້ໝານເດີ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ. ຂອບໃຈຫຼາຍໆເດີ. ໂດຍ ເນາະ ອັນນີ້ກໍເຂົ້າຂອງທາງຜູ້ໃຫຍ່ໃຈບຸນເພິ່ນຢູ່ຕ່າງປະເທດພຸ້ນແຫຼະເນາະ. ໂດຍ. ບໍ່ຊຽງເອົາໃຫ້ເປັນຖົງພໍປະມານນີ້ແຫຼະ ພໍໄດ້ໄປແຈກຈ່າຍໃຫ້ທົ່ວເຖິງຫຼາຍຄົນຫັ້ນນະ. ໂດຍ. ອັນນີ້ກໍຖືວ່າຫັ້ນແຫຼະ ທາງຄອບຄົວຊຸມເຈົ້າເນາະ. ໂດຍ. ໄປຫັ້ນແຫຼະ ຮັກແພງກັນເດີ. ໂດຍ. ໄປເນາະ ຊິເດີນທາງຕໍ່ກ່ອນ ບໍ່ຊຽງກັບບັດນີ້ພີ່ນ້ອງ ໄວ້ໂອກາດ ຮອບໜ້າຮອບໃນຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະ ທາງນ້ອງພັນ. ແຕ່ກ່ອນນີ້ເຮືອນຫຼັງນ້ອຍໆຫັ້ນແຫຼະພີ່ນ້ອງເນາະ. ຈຸໄຟຍ່າງຫາເຮືອນກໍຫຼຸດຫັ້ນແຫຼະພີ່ນ້ອງເອີຍ. ມາມື້ນີ້ກໍຖືວ່າຫຼັງໃຫຍ່ເນາະ ແຕ່ວ່າກໍໄປຕາມເຫດການ ເຮືອນຊານລານແປ້ນລາວກັບພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ລ່ຳໆລວຍໆ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ ບາຍບາຍເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າເນາະ ສະບາຍດີ.